ຍິນດີຕ້ອນຮັບທ່ານເຂົ້າສູ່ແອັບພລິເຄຊັນຂອງອົງການປະກັນສັງຄົມແຫ່ງຊາດ. ພຽງແຕ່ທ່ານເຂົ້າສູ່ລະບົບດ້ວຍເບີໂທທີ່ລົງທະບຽນ ແລະ ລະຫັດຜ່ານ, ທ່ານກໍຈະສາມາດເຂົ້າສູ່ໜ້າຫຼັກ. ແອັບປະກັນສັງຄົມສາມາດເຮັດຫຍັງໄດ້ແດ່? ສະມາຊິກປະກັນສັງຄົມພາກສະໝັກໃຈ ສາມາດຈ່າຍເງິນສົມທົບຜ່ານແອັບນີ້ໄດ້ ໂດຍການປ້ອນລະຫັດປະກັນສັງຄົມເຈັດຕົວເລກ ແລະ ໜຶ່ງຕົວອັກສອນພາສາອັງກິດ. ລະບົບກໍຈະສະແດງຍອດເງິນຊຳລະລ່າສຸດຂອງທ່ານ. ຜູ້ປະກັນຕົນສາມາດເຂົ້າເບິ່ງລາຍລະອຽດການຈ່າຍເງິນສົມທົບໃນເດືອນທີ່ຜ່ານມາ. ພຽງແຕ່ທ່ານກົດເຂົ້າຮູບໂມງ, ລະບົບກໍຈະສະແດງຂໍ້ມູນປະຫວັດການຈ່າຍເງິນຂອງເດືອນທີ່ຜ່ານມາ ແລະ ທ່ານຍັງສາມາດສືບຕໍ່ຈ່າຍເງິນສົມທົບດ້ວຍການກົດປຸ່ມຖັດໄປ ເພື່ອດຳເນີນການຊຳລະຜ່ານແອັບ BCL One ຂອງທະນາຄານການຄ້າຕ່າງປະເທດລາວ. ແອັບນີ້ ທ່ານສາມາດກວດເບິ່ງການເກີດສິດ. ຜູ້ປະກັນຕົນສາມາດກວດເບິ່ງສິດການປິ່ນປົວສຸຂະພາບດ້ວຍຕົນເອງ, ພຽງແຕ່ປ້ອນເລກລະຫັດປະກັນສັງຄົມ, ລະບົບກໍຈະສະແດງຂໍ້ມູນຄູ່ສົມລົດ ແລະ ລູກທີ່ທ່ານໄດ້ຂຶ້ນທະບຽນໄວ້ແລ້ວ, ພ້ອມທັງລາຍລະອຽດຂອງໂຮງໝໍທີ່ທ່ານໄດ້ເລືອກໃຊ້ບໍລິການ. ນອກຈາກນີ້, ທ່ານຍັງສາມາດເຂົ້າເບິ່ງການຈຳລອງການຄິດໄລ່ເງິນອຸດໜູນແບບຄາດຄະເນທີ່ທ່ານຈະໄດ້ຮັບ ເຊັ່ນ ການຄິດໄລ່ເງິນອຸດໜູນປ່ວຍການ, ອຸດໜູນອອກລູກ, ອຸດໜູນເສຍຊີວິດ, ອຸດໜູນອຸບັດຕິເຫດແຮງງານ, ການຄິດໄລ່ເງິນອຸດໜູນບຳນານ, ອຸດໜູນວ່າງງານ ແລະ ອຸດໜູນອື່ນໆ. ໃນແອັບນີ້, ທ່ານຍັງສາມາດກວດເບິ່ງປະຫວັດໂດຍລວມຂອງຜູ້ປະກັນຕົນ. ຜູ້ປະກັນຕົນສາມາດກວດເບິ່ງປະຫວັດການຂໍຮັບອຸດໜູນໃນໄລຍະທີ່ຜ່ານມາໄດ້, ພ້ອມທັງປະຫວັດສ່ວນໂຕອື່ນໆໄດ້ນຳອີກ, ໂດຍທີ່ທ່ານເຂົ້າໄປທີ່ເມນູດ້ານລຸ່ມ. ຂໍຂອບໃຈທີ່ທ່ານໃຊ້ບໍລິການແອັບຂອງປະກັນສັງຄົມ. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ.